ໂອ້ໂຫ ຫຼັງນີ້ຫຼັງໃຫຍ່ໂຕມະໂຫລານເລີຍຫຼັງນີ້. ບ້ານນີ້ໄຟຟ້າມີ ສັນຍານໂທລະສັບມີ ວິດຖ່າຍມີ ບ້ານນີ້ ນອນຢູ່ນີ້. ອໍ ບັດຜູ້ບ່າວຈະມາລົມກໍລົມຢູ່ນີ້ໂລດບໍ? ການແຕ່ງງານແຕ່ງດອງຢູ່ບ້ານເຜົ່າປະໂກະນີ້ແພງບໍ່ຄ່າດອງ? ກະໂຕໜຶ່ງງົວ. ຊັກເຄື່ອງ. ອໍ ຊັກຢູ່ນ້ຳລິນ. ແມ່ນ. ມື້ນີ້ມັນແດດ 100 ປາຍຫຼັງຄາເຮືອນ ແຕ່ວ່າຫຼັງຄາເຮືອນເຂົາເຈົ້າກໍຖີ່ໆຢູ່ເດ້ແຫຼະນະ. ຂ້ອຍວ່າໜ້າຈະ 200-300 ຫຼັງຄາເຮືອນມັ້ງ. ແຕ່ວ່າຂ້ອຍສະອອນຄວາມດຸໝັ່ນເຂົາເຈົ້າ ສະອອນທຳມະຊາດ ວິຖີຊີວິດແບບເດີມໆ. ບ່ອນເລີກໍສະອາດເດ້ ເຮືອນນີ້ ທຸກໆຫຼັງຄາເຮືອນຈະມີຄວາມສະອາດທີ່ເປັນເອກະລັກຂອງເຂົາເຈົ້າເອງເລີຍ. ສຸກສະຫຼໍເລີຍເນາະ ສຸກສະຫຼໍນີ້ເມືອ. ເຈົ້າ ເຈົ້າ. ໂອ້ ເຈົ້າແພງມີເນາະ ຕັກນ້ຳ. ເຈົ້າ. ສ່ວນຫຼາຍຜູ້ຍິງໄດ້ຕັກ ເຮົາເຫັນ. ຜູ້ຊາຍກໍຕັກຄືກັນ. ເອີ ຜູ້ຊາຍກໍຕັກຄືກັນ. ຜູ້ຍິງເຮັດວຽກກັບເຮົາ ຜູ້ຊາຍ. ອໍ ຜູ້ຍິງເຮັດວຽກ. ເອົາ ນີ້ຄືການຊ່ອຍເຫຼືອກັນ. ເຂົາເຈົ້າກໍບາງຄົນກໍເອົາຜ້າເອົາແພມາຊັກຢູ່ພີ້. ມື້ນີ້ມັນແດດເນາະ. ອັນນີ້ພູຫຍັງອັນນີ້? ພູກະແນວ. ພູກະແນວ. ໂດຍ. ອໍ ອັນນັ້ນເດ? ມັນພູລອຍ. ພູລອຍ. ອັນນີ້ພູກະແນວ ອັນນັ້ນພູລອຍ. ເຊໂປນນີ້ ຟາກພູເບື້ອງນັ້ນບໍ່ ຫຼືເບື້ອງນີ້? ເຊໂປນບໍ່? ເອີ ໄຫຼຜ່ານນີ້ບໍ່? ເບື້ອງນີ້ນະ. ເອີ ຢູ່ເບື້ອງນີ້ເນາະ. ອໍ ແຄມພູພຸ້ນແຫຼະເນາະ. ເອີ ເບື້ອງເຫວ. ເອົາ ນ້ຳກໍໄຫຼມີແຮງໄປເລີຍເນາະ. ຫຼາຍບ່ອນປ່ອຍ. ແມ່ນແຫຼະ. ເອີ ແບ່ງເປັນຫຼາຍຈຸຫຼາຍບ່ອນ. ມັນກໍເລີຍໄຫຼຄ່ອຍ. ຄັກ ເຫັນວິຖີຊີວິດແບບດັ້ງເດີມ ດັ້ງເດີມແຖວນີ້. ເອີຍ ເພິ່ນກໍສຸກລໍມາ ເອົາເຄື່ອງເອົາຂອງມາຊັກຢູ່ພີ້ ຜ້າຫົ່ມ. ນ້ຳຍາມອຶດກໍອຶດນະ. ໂອ້ ຍາມມັນ ນ້ຳແຫ້ງໆ ເດືອນ 4 ເດືອນ 5 ແຫ້ງບໍ່? ແມ່ນແຫຼະ ແມ່ນ. ໂອ້ ຍາມຮ້ອນເນາະ. ເດືອນ 6 ກໍອຶດ. ຍາມຝົນຕົກລິນ ອັນນັ້ນລິນ. ແຕ່ນີ້ໄປຫາເດືອນ 9 ເດືອນ 10 ເດືອນ 11 ນີ້ພໍໄດ້ໃຊ້. ເອີ ແມ່ນແຫຼະ ແມ່ນແຫຼະ. ຊັກຜ້າຫົ່ມ. ຈາໂດຍບໍ່? ກິນເຂົ້າ. ຈາໂດຍ. ຮະ ກິນເຂົ້າບໍ່? ຈາໂດຍ ຈາໂດຍ. ອາຫານເພິ່ນເລີ ແມ່ນຫຍັງນີ້? ໄກ່ ບວຍ ບວຍນີ້ປາ. ອໍ ພໍ່ບ້ານເພິ່ນຈະອາໂລໂປຂ່າວ ເວລາມີວຽກງານຂອງບ້ານຕ່າງໆ ເພິ່ນຈະປະກາດສູ່ໂທລະໂຄ່ງທຸກຄົນ. ຕີນເສົາວິດຕຶງເຢິງຢູ່ຕົວນີ້. ໄປເລາະບ້ານໄປເລື້ອຍໆທຸກຄົນ. ບ້ານນີ້ເຮົາມາເບິ່ງແລ້ວ ຫຼັງຈາກທ່ຽວຊົມແລ້ວເຮົາມີຄວາມ ມັນກະຕືລືລົ້ນໄປເລື້ອຍ ມັນສ້າງຄວາມສົນໃຈໄປເລື້ອຍໆ ຂ້ອຍກໍເລີຍຍ່າງໄປເລື້ອຍໆນະ. ຕີເຫຼັກບໍ່? ອໍ ຕີເຫຼັກຕີພ້າເນາະ. ສຽງດັງໂປ້ງໆ. ເບິ່ງກວ່າເຮືອນນີ້ ຂ້ອຍສະອອນເຮືອນບູຮານດັ້ງເດີມ. ເອີ ໂດຍ ໂດຍ ໂດຍ. ຫຼັງນີ້ກໍຫຼັງ ອີກຫຼັງໜຶ່ງອີກນີ້. ນີ້ ໂອ້ໂຫ ຫຼັງນີ້ຫຼັງໃຫຍ່ໂຕມະໂຫລານເລີຍຫຼັງນີ້. ເຮືອນກົກເຄົ້າເລົ້າກໍຂອງເຂົາເຈົ້າລະ. ອັນນີ້ເຂົາເອີ້ນວ່າບ້ານແມວເດີທຸກຄົນເດີ ບ້ານແມວ ເມືອງສະໝຸຍ ແຂວງສາລະວັນ. ອັນນີ້ເປັນເຮືອນແຕ່ເກົ່າເນາະ. ດຸງ ເຮືອນແຕ່ເກົ່າ ເຮືອນແຕ່ກີ້. ຕອນນີ້ຕຳເຂົ້ານະ ມ້າງແລ້ວເຮືອນນະ. ອັນນີ້ເປັນເຮືອນໃນຍຸກເກົ່າລະ ມັນເປ່ເພຕາມການເວລາ ແລ້ວເຂົາເຈົ້າມ້າງ ມ້າງແລ້ວກໍເຮັດຄອກໄກ່ໄວ້. ນີ້ ຄົກຕຳເຂົ້າຢູ່ນີ້ ແຕ່ຊ່ວງນີ້ເຂົາບໍ່ໄດ້ຕຳແລ້ວນະ ບໍ່ໄດ້ໃຊ້ງານເຫິງແລ້ວ. ສະບາຍດີ. ອໍ ອັນນີ້ຄືໂຮງຕີເຫຼັກ ຕີເຫຼັກຕີພ້າບໍ່? ແມ່ນ. ອັນນີ້ຄືຝີມືແຮງງານຂອງບັນດາຜູ້ຊາຍ ໄປເດ້ ເສຍຫຍ້າໄຮ່ຫຍ້າສົນ. ຄັກເນາະ ບັງລົມເຈົ້າເນາະ. ຮະ ຜະລິດເອງ ເຮັດເອງເລີຍ. ແມ່ນ. ອໍ ໄອເດຍເນາະ ເອົາກົງລົດຖີບ. ແມ່ນແຫຼະ ເອົາກົງລົດຖີບ ຕີເສມຕີພາເນາະ ເພິ່ງເສຍຫຍ້າມັນຕົ້ນ ເສຍຫຍ້າໄຮ່. ແມ່ນ. ເຮັດຄູ່ມື້ບໍ່? ບໍ່ ກຳລັງມື້ນີ້ນະ. ຫາກໍເລີ່ມເຮັດມື້ນີ້. ແມ່ນ. ເຮັດນີ້ເຮັດໃສ່ເອງເນາະ? ເຮັດໃສ່ເອງ. ອໍ ເຮັດໃຫ້ລູກໃຫ້ເມຍ. ແມ່ນແຫຼະ. ໄລ່ເສີຈຳນວນຄົນຢູ່ໃນເຮືອນ ບໍ່ໄດ້ຊື້ ບໍ່ໄດ້ ອໍ ບໍ່ໄດ້ຊື້ດຽວເນາະ ເຮັດໃຜເຮັດມັນເລີຍ. ແມ່ນແຫຼະ. ຜູ້ໃດຢາກຕີກໍມາຕີຢູ່ນີ້. ແມ່ນ. ອໍ ນີ້ແຫຼະສະໜາມ. ເອີ ສະໜາມຮົບເນາະ. ເອີ ສະໜາມຜະລິດ ໃນບ້ານ. ບ້ານເຮົາເອີ້ນໂຮງງານ ໂຮງງານຕີເຫຼັກ ເຮັດຂວານ ເຮັດພ້າ ເຮັດມີດ ວັດຖຸອຸປະກອນຕ່າງໆ. ເຮົາບໍ່ເປັນ ມີແຕ່ແກວ່ງແນວນີ້. ອໍ ເຈົ້າເຮັດບໍ່ເປັນລະແກວ່ງໃຫ້ໝູ່ ໃຫ້ໝູ່ຕີເຮີເນາະ. ແມ່ນ. ແລກປ່ຽນກັນເດ້ ແລກຄ່າແຮງງານ. ຄັກ ໃບພັດລົມລາວນີ້ລາວເຮັດເອງ. ເຮັດເອງ. ເອົາໂຍມເອົາເລີຍ. ໂອ້ ເຂົາເຈົ້າຜະລິດອຸປະກອນນີ້ເກັ່ງ ໄອເດຍຕາມຈິນຕະນາການ. ເອີ ຊ່າງໃຫຍ່ພີ້ເນາະ ຊ່າງໃຫຍ່ເນາະ. ແລ້ວຊ່າງໃຫຍ່. ອໍ ເຫຼັກໜ້າຖັງນີ້ຈະເປັນຫົວລູກປືນເດ້ນີ້ ຫົວລູກປືນໃນຍຸກສົງຄາມ. ລູກຕະກີ້ສົງຄາມສະໄໝຕະກີ້. ເອີ ມູນອາເມລິກາ. ແມ່ນ. ມູນມັງອາເມລິກາມາໄວ້ໃຫ້ເຮົາເບິ່ງ. ນີ້ຄືການຕີເຫຼັກຕີພ້າ ອຸປະກອນນີ້ເຮັດເອງເບິດເລີຍນີ້ເນາະ. ເຮັດເອງ ຜະລິດເອງ. ອັນນີ້ເຮັດເອງເບິດເລີຍນີ້. ແມ່ນ. ໂອ້ ບໍ່ໄດ້ຊື້. ບັນດາເຫຼັກຕ່າງໆນີ້ ເຄື່ອງອຸປະກອນເຂົາເຈົ້າຕີເຫຼັກນີ້ ເຂົາເຈົ້າຜະລິດເອງເບິດເລີຍນີ້ ເຮັດເອງເລີຍ. ອັນນີ້ຄົນຕີ ເຂົາເຈົ້າເຮັດບໍ່ໄດ້ຄືໂຕນີ້ຊື່ໆ. ອັນນີ້ນະລົດຖີບ. ຂອງລົດຖີບ. ອໍ ມີໂຍກ ມັນບໍ່ໄດ້ໃຊ້ແລ້ວມາເຮັດໃນ. ແມ່ນ ມັນເພແລ້ວກໍ ມາເຮັດພັດລົມ. ແພງກວ່າພັດລົມອີກ. ໂອ້ ແນ່ນອນແຫຼະ ບ້ານນີ້ໄຟຟ້າມີ ສັນຍານໂທລະສັບມີ ວິດຖ່າຍມີ ບ້ານນີ້ຄົບ ຄົບເງື່ອນໄຂ. ຊາວບ້ານກະດຳລົງຊີວິດຢູ່ແບບພໍພຽງທຸກຄົນ ເຖິງວ່າເຮັດໄຮ່ເຮັດນາກໍຕາມ ເຂົາເຈົ້າຢູ່ກັນແບບມີຄວາມສຸກ. ສະບາຍດີພໍ່. ສະບາຍ. ເຮັດຫຍັງອັນນີ້? ນີ້. ອໍ ກະໂຕກ. ກະໂຕກ. ອໍ ງາມເນາະ. ງາມ. ຂາຍບໍ່? ຂາຍ. ອັນນີ້ໄດ ຈັກ ສອງ ລາຄາ 200,000. ລາຄາ 200,000 ກີບ. ຢູ່ແຖວນີ້ກໍໃຊ້ເງິນດົງຢູ່ບໍ່? ເງິນດົງ. ເງິນຫວຽດນາມກໍໃຊ້ບໍ່ແຖວນີ້? ບໍ່. ມັນໄກເນາະ. ໄກ. ມີແຕ່ເຂດຊາຍແດນໃຊ້ເນາະ. ໂອ້ ພໍ່ເພິ່ນເຮັດກະໂຕກງາມ ກະໂຕກນ້ອຍໆ ກຳລັງເລີ່ມເຮັດ. ແລ້ວຈັກອັນແລ້ວ ມີບໍ່ແລ້ວ? ບໍ່ມີ. ບໍ່ມີ. ຫາກໍເລີ່ມເຮັດໂຕນີ້. ເອົາໄມ້ພຸ້ງບໍ່ເຮັດນີ້? ໄມ້ພຸ້ງ. ໂອ້ ໄມ້ພຸ້ງ ໄມ້ພຸ້ງ ພາສາບ້ານເຈົ້າເວົ້າໄມ້ຫຍັງ? ອາບຸງ ອາບຸງ. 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 ໂອ້ ອາບຸງ. ອາບຸງ. ໂອ້ ອັນນີ້ຄືລວດລາຍທີ່ເປັນກະໂຕກຂອງເຜົ່າປະໂກະ ຕີນມັນເຮັດດ້ວຍຫວາຍ ລວດລາຍຄັກງາມ. ນີ້ ເອົາໄມ້ພຸ້ງໄມ້ພາງມາສາຍ. ອັນນີ້ຍັງບໍ່ທັນແລ້ວເນາະ. ດຽວຂອບມັນເຂົາເຈົ້າຈະເອົາຫວາຍມາເຮັດນີ້. ໂອ້ ເຮົາຈະເຫັນຕອນມັນແລ້ວເດ້ ແຕ່ລະງາມ ຄັກ. ບໍ່ທັນແລ້ວກໍງາມແລ້ວ ມີທັນແລ້ວກໍງາມແລ້ວພໍ່ເອີຍ. ງາມ. ອໍ 200,000 ກີບເນາະ. ມາມື້ໜ້າຄັນມັນແລ້ວເຮົາຈັ່ງເອົານຳເດີ. ຈ້າ. ເອົາເມືອໄວ້ຢູ່ເຮືອນ. ເຄື່ອງຂອງແຕ່ລະຊົນເຜົ່າ ແຕ່ລະຊົນເຜົ່າມີຄືກັນໃດ໋. ອັນນີ້ກະເຮືອນຫຼັງກຸບທີ່ເຮັດໂດຍບຸງໂດຍຫຍ້ານີ້ ງາມເດ້ຫຼັງນີ້ກະ ເຮືອນດັ້ງເດີມ ເວລາຍາມຮ້ອນມັນຈະເຢັນ. ເຂົາເຈົ້າເອົາໄມ້ໄຫຼມາໂຄ້ງຄົດໃຫ້ມັນກົງແບບນີ້ໄດ໋. ຜູ້ບາງຄົນກໍເອົາຫວາຍມາ ໄປຕັດເອົາຫວາຍຈາກປ່າຈາກດົງມາກໍເຮັດ ແອ້ມໂດຍຝາໄມ້. ສະບາຍດີ. ເວົ້າໄດ້ຢູ່ເນາະ ຟັງໄດ້ຢູ່. ສະບາຍດີ. ລູກສາວບໍ? ໄດ້ສ້າງຄອບຄົວແລ້ວ? ຍັງເປັນຜູ້ສາວຢູ່? ໂອ້ ເຮັດຫຍັງຢູ່? ນອນຢູ່ນີ້? ອໍ ບັດຜູ້ບ່າວຈະມາລົມກໍລົມຢູ່ນີ້ໂລດບໍ? ບໍ່ມີຜູ້ບ່າວ. ອໍ ອາຍຸຈັກປີແລ້ວນີ້? ຮະ? 19 19 ປີ. ຊື່ແນວເລີ ນ້ອງຫຍັງ? ນ້ອງຕູ້. ນ້ອງຕູ້. ໂອ້ ນ້ອງຕູ້ອາຍຸ 19 ປີ. ໂອ້ ຂ້ອຍສະອອນເຮືອນເຈົ້າງາມນີ້ ມານອນຢູ່ນີ້. ອັນນີ້ລູກສາວລາວນອນນີ້ເນາະ. ອໍ ເຮັດເຮືອນໃຫ້ລາວຕ່າງຫາກເລີຍ ບ່ອນລາວນອນເນາະ ພິເສດລາວເນາະ ເປັນຄວາມສ່ວນໂຕຂອງລາວເອງ. ອໍ ບໍ່ໄດ້ໄປໄຮ່ມື້ນີ້? ຮະ? ບໍ່ໄດ້ໄປເສຍຫຍ້າໄຮ່ບໍ? ແລ້ວແຫຼະ ແລ້ວແລ້ວ. ອໍ ມື້ນີ້ລາວຢູ່ເຮືອນ. ບ້ານນີ້ບ້ານເຜົ່າປະໂກະເນາະ. ໂອ້ ບ້ານເຜົ່າປະໂກະ ເຜົ່າກະໂດ. ຟືນເຂົາເຈົ້ານີ້ກໍເຕັມກອງຕາລາງເຮືອນເລີຍ ເພາະວ່າລາວກຽມ. ຈ້າແລ້ວບໍ່ໂດຍ? ຈ້າແລ້ວບໍ່ໂດຍ? ຈ້າແລ້ວ. ຈ້າແລ້ວ ຈ້າແລ້ວລະກິນ ຈ້າແລ້ວນີ້ເວົ້າແນວໃດ? ກິນແລ້ວ ຮະ? ກິນແລ້ວນີ້ເວົ້າແນວໃດ ພາສາບ້ານເຈົ້າ? ຈ້າເຢີ. ຈ້າເຢີ. ຈ້າ ເຢີ ຖືວ່າກິນແລ້ວເນາະ. ນ້ອງຕູ້ ອາຍຸ 19 ປີ ສາວບ້ານແມວ. ນອນນຳກັນຈັກຄົນກາງຄືນ? ຜູ້ດຽວເຈົ້າ? ຜູ້ດຽວ. ອໍ ບໍ່ຢ້ານບໍ? ບໍ່ຢ້ານເນາະ ເຮືອນຕົວເອງເນາະ. ອໍ ຢ່າວ່າໄປນອນນຳໝູ່ ມານອນນຳບໍ່ມີ? ບໍ່ມີໝູ່ນະ. ບໍ່ມີໝູ່. ບໍ່ຢ້ານດອກ ນອນກໍລັອກປະຕູ. ອໍ ລັອກ ເສື້ອກະແຈໄວ້ຂ້າງໃນນະ. ໃສ່ແບບນີ້. ອໍ ເສື້ອໄວ້ແບບນີ້. ເອົາບັດເຍີະມາລົມເດ້ ປຸກເອົາ ເອີ້ນເອົາ. ແມ່ນ. ອໍ ແຕ່ມີຄົນ ບໍ່ມີເລີຍ. ແມ່ນ. ອໍ ໄກບໍ່ໄປໄຮ່? ຮະ? ໄກບໍ່ໄຮ່ເຈົ້າ? ໄປທາງໃດ? ໄກ. ຂຶ້ນພູພຸ້ນ. ແມ່ນ. ໂອ້ ເພິ່ນເລີຍຢາກມາລົມ ຢາກມາເປັນເຂີຍຢູ່ເຮືອນ ຕ້ອງຍ່າງຂຶ້ນພູເລີຍເນາະ. ອໍ ນ້ອງຕູ້ທຸກຄົນ ສາວບ້ານແມວ ມັນກໍມາເຫັນມື້ນີ້ມື້ແລກ. ປົກກະຕິຈະບໍ່ໄດ້ຢູ່ເຮືອນເນາະ ໄປເສຍຫຍ້າໄຮ່. ໄປນຳກັນຈັກຄົນແຕ່ລະມື້ນີ້? ຈັກຄົນ? ມີເອື້ອຍໃພ້ພ້ອມບໍ່? ຫົກຄົນ. ອໍ ຫົກຄົນ ຫຼາຍຊັ້ນນະ. ກັບອີ່ແມ່ເພິ່ນ. ອໍ ແມ່ເພິ່ນກໍໄປ. ແລ້ວເສຍຫຍ້າກໍໄປໄຮ່. ອໍ ເຈົ້າກໍໄປໄຮ່ໄດ້ຢູ່ເນາະ ຍັງແຂງແຮງຢູ່. ບໍ່ແຂງແຮງ ບໍ່ແຂງແຮງ ແຕ່ຈຳເປັນນະ. ອໍ ຈຳເປັນ. ຢ່າເຮີແຫຼວໄວ້ເນາະ ກໍເລີຍໄປເຮັດຊອຍດຽວ. ມື້ນີ້ກໍເລີຍພັກຜ່ອນ. ອ້າຍເອີຍ ນ້ອງຢູ່ເຮືອນຈັກຄົນ? ຮະ? ຈັກຄົນຢູ່ເຮືອນ? ເຈັດຄົນ ແຕ່ຜູ້ໜຶ່ງເອື້ອຍຂ້ອຍໄປຫາເງິນ. ໄປຫາເງິນ. ເອື້ອຍເຈົ້າ? ແມ່ນ ລາວລົງໄປເຮັດວຽກສວນກ້ວຍ ສວນກ້ວຍ ສາລະວັນ. ຢູ່ແຂວງສາລະວັນ. ອໍ ໄປເຮັດວຽກສວນກ້ວຍ. ແມ່ນ. ເອື້ອຍເຈົ້າກໍບໍ່ທັນໄດ້ສ້າງຄອບຄົວ? ຍັງ. ເປັນສາວຄືກັນ? ລາວສ້າງແລ້ວ ແຕ່ປະກັນແລ້ວ. ເປັນແມ່ຮ້າງ? ແມ່ນ. ໂອ້ ຢ່າຮ້າງກັນ. ເປັນແມ່ຮ້າງຫຼາຍເນາະ ບ້ານນີ້ເນາະ. ຜູ້ສາວເຜົ່າ ຄົນເຜົ່າບຣູນີ້ ເປັນແມ່ຮ້າງຫຼາຍ. ຜົວບໍ່ດີນະສະໄໝນີ້. ກະແບບວ່າຢູ່ນຳກັນ ຢູ່ນຳກັນຜິດກັນ ບໍ່ເຂົ້າໃຈກັນ. ແມ່ນ. ຄືເຮົາເຫັນນັ້ນແຫຼະເນາະ ບາງຄົນກໍ ຜູ້ຍິງສ່ວນຫຼາຍກໍອອກແຮງງານຫຼາຍ ອອກແຮງງານຫຼາຍກວ່າຜູ້ຊາຍ. ສັນຍານອິນເຕີເນັດກໍມີພຽບ. ສັນຍານໃຈໄດ້ແຮງບໍ່? ເຕັມແລ້ວເນາະ 5G. ກະວ່າຈັກມື້ອີກຈັ່ງໄດ້ໄປເສຍຫຍ້າໄຮ່ນີ້? ຍັງດົນ ບໍ່ໄດ້ເອົາແຮງເຂົາບໍ່? ບໍ່ດົນນະ. ປີໜຶ່ງເສຍຫຍ້າຈັກເທື່ອຈັ່ງແລ້ວ? ແຕ່ລະປີ? ສາມເທື່ອ. ສາມເທື່ອ. ໂອ້ໂຫ ເພື່ອຊິໄດ້ກິນເຂົ້າເນາະ. ແຖວນີ້ຮູດເອົາບໍ່ ຫຼືກ່ຽວເຂົ້າໄຮ່? ຮູດ. ໂອ້ ບໍ່ໄດ້ກ່ຽວເນາະ ຮູດເອົາ. ມື້ນີ້ນະ ມາເຈີສາວລາວບ້ານປ່າ. ກິນຫຍັງ ອາຫານຫຍັງແຕ່ລະມື້ຄືງາມແທ້? ບໍ່ງາມແລ້ວ. ງາມແຫຼະ ງາມແບບທຳມະຊາດເລີຍ. ຄັນງາມກໍມີແລ້ວເດ້. ປົກກະຕິນີ້ຜູ້ສາວ ຜູ້ສາວບ້ານ ບໍ່ ຜູ້ສາວອັນຊົນເຜົ່ານີ້ ປົກກະຕິອາຍຸຈັກປີເຂົາແຕ່ງງານສ່ວນຫຼາຍ? ບໍ່ຮູ້ ບາງເທື່ອກໍ 20 ປາຍ 23 24 23 20 ປາຍກໍມີເນາະ. ອ້າຍໄປແຕ່ລະໝູ່ບ້ານສ່ວນຫຼາຍ 13 14 ປີແຕ່ງງານໄດ໋. ແມ່ນ ເຂົາເຈົ້າວ່າອາຍຸຮອດ 20 ປີແລ້ວເປັນຜູ້ເຖົ້າ ເຂົາວ່າແນວນັ້ນນະ. ໂອ້ ແຕ່ວ່າສຳລັບບ້ານນ້ອງນີ້ ມີແຕ່ອາຍຸ 13 ປີ 20 23 ກໍມີນະ. ອໍ 20 ປາຍ 18 ປີຂຶ້ນໄປສ່ວນຫຼາຍເນາະ ຈັ່ງແຕ່ງງານ. ກໍດີແລ້ວ ແຕ່ງງານແຕ່ນ້ອຍແລ້ວກະເຮົາເຮັດວຽກເພິ່ນເລີຍມີທັນໄດ້ເປັນ. ແຕ່ວ່າຊົນເຜົ່າ ຜູ້ຍິງຊົນເຜົ່ານີ້ ຂ້ອຍຍອມຮັບວ່າເຂົາເຈົ້າຮຽນຮູ້ແຕ່ນ້ອຍໆ ນັບແຕ່ການຕຳເຂົ້າ. ຕຳເຂົ້າຢູ່ບໍ່ເຮືອນນ້ອງກະ? ແມ່ນ ບໍ່ໄດ້ໄປສີເນາະ. ບາງເທື່ອກະຢາກເອົາຜົວໄວນະ. ອໍ ເອົາຫຍັງຜົວໄວ? ເອີ ເຮັດຜົວໄວ. ເອົາຜົວໄວແລ້ວກໍຫຼິ້ນບໍ່ທັນພໍ່ ຜູ້ບາງຄົນກໍຍັງຈະເປັນຫຼິ້ນ ຍັງຈະເພີດເພີນກັບຍຸກທັນສະໄໝ. ເຮັດວຽກນຳພໍ່ແມ່ນະ ເຮັດວຽກນຳພໍ່ແມ່ກ່ອນ ເປັນສາວໃຫ້ມັນ ໃຫ້ມັນເຕັມກ່ອນເນາະ. ແມ່ນ ຈັ່ງເອົາຜົວ. ເຮັດວຽກໃຫ້ມັນເປັນຢູ່ເຮືອນກ່ອນ ຢູ່ນຳພໍ່ນຳແມ່ກ່ອນ ຮຽນຮູ້ການດຳລົງຊີວິດ ເວົ້າແລ້ວກໍໄດ້. ເອົາຜົວມັນທໍລະມານນະ ບາງເທື່ອກໍຜົວມັນບໍ່ດີ ບໍ່ແມ່ນວ່າ ເອີ ເຂົາອີ່ຕົນ ເຂົາບໍ່ຮັກແພງເນາະ. ແມ່ນ ກໍເຈີຜູ້ຮັກແພງແລ້ວກໍຢູ່ນຳກັນຈົນເຖົ້າ. ເຈີຜູ້ບໍ່ຮັກແພງໄປຫຼິ້ນແພ້ ເອົາປຽບກັນຫຼາຍກໍໂຢ ສິ່ງທີ່ຕາມມາກໍຄືມື້ເຮືອນຫຼັງ. ເອື້ອຍເຈົ້າເອົາຜົວຢູ່ໃສລະ? ບ້ານຫຍັງ? ບ້ານຫ້ວຍລາດເດ້. ບ້ານຫ້ວຍລາດ. ແມ່ນ ລາວມາຢູ່ເຮືອນໄດ້ຈັກປີແລ້ວ? ປະມານບໍ່ຮອດປີແລ້ວ. ອໍ ຕອນນີ້ໄປຫາເງິນເນາະ. ແມ່ນ ລູກລາວ ລາວປະໃຫ້ຜົວ. ລູກລາວປະໃຫ້ຜົວເລີຍ ຢູ່ເຮືອນຜົວເລີຍເນາະ. ແມ່ນ ລາວມາແຕ່ໂຕລາວເອງກໍພໍລະ. ໄວ້ຊິລ້ຽງນະ ພໍ່ແມ່ຂ້ອຍກໍຈົນ. ອໍ ເອົາ ອັນນີ້ຄືຊີວິດຈິງຂອງຜູ້ຍິງຊົນເຜົ່າ ສ່ວນຫຼາຍກະຫຼັງຈາກສ້າງ ມີນ້ອງຫັ້ນມ່ວນ ຂ້ອຍຫັ້ນບໍ່ມີນ້ອງ. ເຈົ້າບໍ່ມີນ້ອງ? ແມ່ນ. ຄັນມີນ້ອງຫັ້ນມ່ວນຢູ່ນຳກັນ. ຢູ່ນຳກັນເນາະ ຢູ່ຜູ້ດຽວເຈົ້າກໍວ່າບໍ່ມີໝູ່ເລີຍເນາະ. ແມ່ນ ຂ້ອຍມີແຕ່ເອື້ອຍກັບອ້າຍ ອ້າຍຂ້ອຍຜູ້ໜຶ່ງແຕ່ເອົາເມຍແລ້ວ ແຕ່ບໍ່ທັນໄດ້ລູກ. ເອົາເມຍມາເຮືອນ ເອົາມາເຮືອນຢູ່ນຳກັນຢູ່ນີ້ບໍ? ແມ່ນ. ອໍ ສ່ວນຫຼາຍຜູ້ຊາຍຈະເອົາເມຍມາເຮືອນເບິດ. ເຈົ້ານີ້ຄັນສ້າງຄອບຄົວແລ້ວກໍເມືອຢູ່ເຮືອນຜົວແມ່ນບໍ່? ແມ່ນ. ອໍ ທາງບ້ານເຮົາຫັ້ນເອົາຜົວກໍໄປຢູ່ ເມືອຢູ່ຫ້ອງອັນນັ້ນເດ້ ບ້ານຜົວ. ເມືອຢູ່ບ້ານຜົວເບິດເລີຍ. ອໍ ຢູ່ບໍ່ໄດ້ເນາະ ຢູ່ນຳພໍ່ແມ່ເຈົ້າເອງບໍ່ໄດ້ເນາະ. ໄດ້ ແຕ່ຜົວບໍ່ຢູ່ດອກ ທາງບ້ານເຮົາ. ອໍ ຜົວບໍ່ຢູ່ນຳ. ແມ່ນ. ຜົວ ບໍ່ແມ່ນວ່າຄືອັນນັ້ນ ຄົນລາວແມ່ນຢູ່. ເມືອຢູ່ເຮືອນເມຍ. ແມ່ນ ເຜົ່າລາວ ເຜົ່າຜູ້ໄທເຮົາຈະຢູ່ນຳເມຍໄດ້ ລ້ຽງພໍ່ເຖົ້າແມ່ເຖົ້າໄດ້ ສົມຄອຍຮະ. ແຕ່ວ່າຊົນເຜົ່າເຂົາເຈົ້ານີ້ ບ້ານເຂົາເຈົ້ານີ້ ຄວາມເຊື່ອຂອງເຂົາກໍຄື ເຂົາເຈົ້າຢູ່ ເຂົາເຈົ້າຈະມີຜູ້ເລີບທີ່ວ່າຈະດຳລົງຊີວິດ ໃຊ້ຊີວິດຢູ່ຮ່ວມກັບເຮືອນພັນລະຍາ ຫຼືຢູ່ກັບພໍ່ເຖົ້າແມ່ເຖົ້າ ເຂົາເຈົ້າຈະແຕ່ງແລ້ວ ແພງເທົ່າໃດ ຄ່າດອງແພງເທົ່າໃດ ເຂົາກໍຕ້ອງໄດ້ແຕ່ງເມືອເຮືອນຢູ່ດີນະ. ສະນັ້ນຜູ້ຍິງທຸກຄົນຫຼັງຈາກສ້າງຄອບຄົວແລ້ວ ກໍຕ້ອງເມືອສູ້ຊີວິດກັບຊີວິດຄູ່ຢູ່ເຮືອນສາມີ. ຜູ້ບາງຄົນກໍຖືໂຊກດີ ຖືອັນສາມີຮັກແພງ ກໍໄດ້ໃຊ້ຊີວິດຮ່ວມກັນຈົນເຖົ້າຈົນແກ່ນະ. ຖ້າວ່າຜູ້ເລີບໄປຖືໂຊກບໍ່ດີແດ່ກໍ ຕອນຍັງນ້ອຍກໍ ໂອ້ ທໍລະມານນັ້ນແຫຼະ. ອໍ ທໍລະມານເລີຍເນາະ. ແມ່ນ ຂະໜາດເຂົ້າກິນກໍບໍ່ມີນະ. ຢູ່ເຮືອນນ້ອງຫັ້ນ? ແມ່ນ ມີແຕ່ອັນນັ້ນ ຂຸດເປັນຕົ້ນມັນຫັ້ນແຫຼະ ແຕ່ກີ້ ເຮັດມາກິນ. ແມ່ນ. ອໍ ຕອນກິນມັນ. ແມ່ນ ຕອນນີ້ຫັ້ນໃຫຍ່ແລ້ວ ຫາເງິນນຳອັນນັ້ນເດ້ ຫາເງິນນຳກັນກັບພໍ່ຫັ້ນແຫຼະ. ກໍຕ້ອງໄດ້ເງິນຊື້ເຂົ້າສານ. ອໍ ຕອນນ້ອຍຫັ້ນທຸກອີ່ຫຼີ. ຕອນນີ້ຫັ້ນທຸກຄືກັນ ແຕ່ແບບວ່າມັນ ບາງເທື່ອກໍໄດ້ກິນເຂົ້າ ບໍ່ຄືຕອນຍັງນ້ອຍ ແຕ່ກິນເຂົ້າກໍບໍ່ແຊບ. ໂອ້ ມີແຕ່ກິນມັນຕົ້ນ. ອັນຢູ່ກິນໄປຫາກິນຫຍັງແຕ່ລະມື້ ຫາກິນງ່າຍຢູ່ບໍ່ຢູ່ບ້ານ? ປາກໍໄດ້ກິນເນາະ? ໄດ້ ພໍ່ຂ້ອຍໄປຫາ. ອໍ ລາວໄປຫາດຸ ແຕ່ມັນບໍ່ໄດ້ນະ ທາງບ້ານຂ້ອຍມັນບໍ່ຄືທາງບ້ານ ຄົນມັນຫຼາຍ. ແມ່ນ ບ້ານເຈົ້າເປັນບ້ານໃຫຍ່ ຄົນຫຼາຍກໍເລີຍຫາກິນ ເພິ່ນຫາຕົວຫາ ມັນກໍເລີຍເບິດໄປ ເບິດຍາມໜໍ່ໄມ້ ຫາໜໍ່ໄມ້ເນາະ. ເຈົ້າ ມື້ນີ້ໄດ້ມາຮູ້ຈັກນ້ອງຕູ້ເນາະ ຊື່ເນາະ. ແມ່ນ ອໍ ອາຍຸ 19 ປີ ຢູ່ທີ່ບ້ານແມວ ແລ້ວກະມີພໍ່ກໍໄປນຳບໍ່ ໄປໄຮ່ນຳບໍ່? ພໍ່ກໍບໍ່ໄປ ລາວເຮັດວຽກຢູ່ເຮືອນ. ລາວສານກະໂຕກເນາະ ກະໂຕກລາວສານງາມ. ລາວເຮັດອີ່ຫຍັງກໍເປັນເບິດຫັ້ນນະ. ອໍ ປະເພດຈັກສານເປັນໝົດເນາະ ອີ່ພໍ່ເນາະ. ລາວເປັນເບິດ ແຕ່ມັນບໍ່ລວຍ. ເດ້ ເຮືອນນີ້ລາວອອກແບບເອງເລີຍແມ່ນບໍ່? ພໍ່ເຈົ້າບໍ່ເຮັດເຮືອນຫຼັງ? ແມ່ນ ພໍ່ຂ້ອຍກັບອ້າຍຂ້ອຍ. ຈັກປີແລ້ວເຈົ້າຢູ່ເຮືອນຫຼັງ? ຈັກປີແລ້ວເຈົ້ານອນຢູ່ເຮືອນຫຼັງນີ້? ປີໜຶ່ງ. ປີໜຶ່ງ. ແຕ່ເກົ່າໄດ້ນອນຢູ່ຫຼັງໃດ? ຫຼັງນັ້ນ. ມັນມີຄົນຕາຍຫັ້ນ ເຂົາຕີກອງ ກໍຂ້ອຍນອນນຳແມ່ຂ້ອຍແຫຼະ ແມ່ຂ້ອຍນອນນຳ. ອໍ ຂ້ອຍຢ້ານ. ຄັນມີຄົນເສຍຊີວິດແລ້ວເຂົາຕີກອງຢູ່ນີ້ເນາະ. ແມ່ນ. ເຂົາເຮັດລະປຶບເລີຍແມ່ນບໍ່? ໂອ້ ຄັນຢ້ານລະເອົາແມ່ລົງໄປນອນນຳ. ແມ່ນ. ບາງເທື່ອກໍຂ້ອຍຂຶ້ນນອນນຳແມ່. ໂອ້ ບາງເທື່ອກໍຂຶ້ນນອນນຳແມ່. ເຮືອນເຂົາເຈົ້າ ອັນນີ້ກໍອ້າຍບໍ່ຢູ່ຫຼັງນີ້ ຫຼືພໍ່? ພໍ່ກັບອ້າຍ ອ້າຍເຮົາຢູ່ນັ້ນ. ອໍ ມີຫຼັງຕໍ່ໄປຫັ້ນນີ້. ແມ່ນ. ເອົາ ອັນນີ້ຄືວັດທະນະທຳຂອງພີ່ນ້ອງເຜົ່າປະໂກະເຮົານະ. ພໍ່ນີ້ ພໍ່ຂອງນ້ອງຕູ້ເພິ່ນຈະນອນຢູ່ເຮືອນຫຼັງນີ້ນະ ແລ້ວກໍອ້າຍເພິ່ນຢູ່ເຮືອນຫຼັງນີ້. ໄດ້ໃຜຢູ່ຊັ້ນຫຼັງ? ຫຼັງທາງຫຼັງໃຜຢູ່? ຫຼັງເຮັດກິນ. ອໍ ແຕ່ງຢູ່ຄົວກິນຢູ່ຫັ້ນ. ທາງຫຼັງເຮືອນ ເຮືອນອັນນັ້ນເດ້ ເຮືອນເອື້ອຍ. ເຮືອນເອື້ອຍ ເອື້ອຍຜູ້ເປັນແມ່ຮ້າງຫັ້ນ. ແມ່ນ. ອໍ ຫຼັງຈາກລາວມາແລ້ວ ເຮືອນລາວຢູ່ຫຼັງນັ້ນ. ລາວກໍສ່ວນໂຕລາວຢູ່ຫັ້ນເນາະ. ເຈົ້າເປັນຜູ້ສາວ ເຈົ້າກໍຢູ່ເຮືອນຫຼັງນີ້. ເອົາ ອັນນີ້ຄືວັດທະນະທຳ ສິ່ງແລກໆທີ່ຂ້ອຍໄດ້ມາສຶກສາຮຽນຮູ້ການດຳລົງຊີວິດຂອງຜູ້ສາວເຜົ່າປະໂກະນະ. ຄືແຕ່ນ້ອຍໆກໍເລີຍບໍ່ໄດ້ຮັບການສຶກສາ ກໍຍ້ອນຢູ່ໃນເຮືອນເພິ່ນນີ້ ພໍ່ກັບແມ່ກໍມີແຮງງານ ມີຜູ້ເອົານ້ອງ ມີຜູ້ເອົາຫຼານ ກໍເລີຍເຮືອນນ້ອງຕູ້ເພິ່ນນີ້ເອົາເປັນຜູ້ຊ່ອຍເວະ. ເມື່ອເລີຍບໍ່ໄດ້ເອົາຫຼານກໍຕ້ອງໄດ້ໄປໄຮ່ ໄປເຮັດເວະຊ່ອຍແມ່ນະ. ໂອເຄ ທຸກຄົນເອີຍ ອັນນີ້ຄືມື້ນີ້ໄດ້ມາສຶກສາຮຽນຮູ້ກ່ຽວກັບນ້ອງຕູ້ເພິ່ນ ເພິ່ນກະເປັນຜູ້ຍິງຜູ້ໜຶ່ງທີ່ວ່າອາໄສຢູ່ບ້ານພູດອຍ ເຂົາເອີ້ນວ່າບ້ານແມວນະ ແຕ່ວ່າຂຶ້ນກັບເມືອງສະໝວຍນີ້ແຫຼະທຸກຄົນເອີຍ. ເປັນຄົນທີ່ດຸໝັ່ນນະ ຈິດໃຈທີ່ມີ ເປັນຄົນທີ່ຈິງໃຈກັບທຸກສິ່ງທຸກຢ່າງວ່າແລ້ວກະ ຢູ່ເຮັດວຽກຢູ່ກັບພໍ່ກັບແມ່ນະ ຕັ້ງແຕ່ນ້ອຍໆພຸ້ນລະ. ໜັງເສັນໜັງສືກະໂຮງຮ່ຳໂຮງຮຽນກໍບໍ່ໄດ້ເຮົານຳໝູ່ ພໍພຽງແຕ່ວ່າຮອດ ປໍ 1 ຊື່ໆນະ ຮຽນໄປຮຽນມາແລ້ວກໍພໍ່ກໍເຮີອອກມາເຮັດວຽກຊ່ອຍຄອບຄົວວ່າແລ້ວກະ ເພາະວ່າຢູ່ເຮືອນເຮົາມັນມີທັນລະສົມບູນວ່າແລ້ວກະ ນ້ອງຄອບຄົວມີທັນສົມບູນ ກໍເລີຍອອກມາຊ່ອຍວຽກຄອບຄົວ. ອໍ ອັນນີ້ໄວ້ເຄື່ອງຢູ່ນີ້. ມອງ ມອງ ເອີ ມອງ ເກລະ ບະ ອໍ ບະແບບ ອັນນີ້ລະໄວ້ກະພ້າ ອາແຕະໄວ້ຢູ່ນີ້ ອາແຕະໃຫ້ຈອດດອນໂດ ອໍ ຈອດໂດຍດອນໂດ ອໍ ເອົາເຂົ້າເອົານ້ຳໄວ້ຢູ່ນີ້ ກະຕຸກນ້ຳໄວ້ນີ້. ຜູ້ໃດກະໂຕກນ້ອຍເພິ່ນແລ້ວ ແລ້ວກໍມີໃນກະໂຕກ ກະໂຕກງາມ. ເອີ ອີແມ່ເອີ້ນແນວເລີກະໂຕກ? ກະຕຸກ ກະຕຸກ ອໍ ກະຍັງເດ້? ກະຍັງ ກະເຣຍ ນີ້ໆໆ ຂໍອະນຸຍາດເດີແມ່ເດີ ເນາະ ກະເຣຍເນາະ ກະເຣຍ ເອີ ກະເຣຍ ອໍ ກະເຣຍ ກະເຣຍ ເຕະລະເດ້ງ ອະເດ້ງ ອໍ ກະດົງຟັດບໍ່ ອະເດ້ງນີ້? ເອີ ອໍ ອັນອ້ອມ ອ້ອມມາບໍ່? ອ້ອມມາເກ ເປີດ ເປີດເກ ອໍ ອ້ອມ ອ້ອມສະລໍ ອ້ອມຕຣໍ ອ້ອມມາເຊາະ ອໍ ອ້ອມມາເຊາະ ເອີ ເຊາະເລີຍເຂົ້າສານ ເອີ ອັນນີ້ຄືເຮືອນໂຄເນາະ ໃຜນອນຢູ່ນີ້? ຕະເບິນນະບິນັງດອ ຕະເບິນນະບິ ບໍ່ມີໃຜນອນ ບິນັງເກ ອໍ ນອນຢູ່ຂ້າງພຸ້ນ ເອີ ນອນລຳມອງຕຣໍດອກນະ ນອນຢູ່ພຸ້ນ ອັນນີ້ບ່ອນເຮັດຢູ່ເຮັດກິນ ເອີ ລູກສາວງາມເນາະ ລູກສາວເນາະ ເອີ ຊິເອົາຄ່າດອງຫຼາຍບໍ່? ເອີ ແພງບໍ່ແຕ່ງເອົາ? ເອົາກໍແຕ່ງໂລດ ຄ່າດອງແພງບໍ່? ຈັກລ້ານ? ຈັກລ້ານແຕ່ງເອົານ້ອງຕູ້ນີ້? ຮະ? ສຳພາດແມ່ເຖົ້າກ່ອນ ບໍ່ ແຕ່ງກັນແຖວນີ້ຈັກລ້ານ? ຈຳແກ ເອີ ບໍ່ຮູ້ນະ ບໍ່ຮູ້ເນາະ ຕາມພໍ່ເຖົ້າເນາະ ພໍ່ໄດ້ເປັນຜູ້ເວົ້າຄ່າດອງເນາະ ອໍ ບໍ່ໄດ້ ແຕ່ອາຍຸຕັ້ງແຕ່ຫຼັງລາວອັນນະ ອໍ ອາຍຸອີແມ່ຈັກປີແລ້ວ? ໄດ້ຈຳໄວ້ຢູ່ 60 ແລ້ວບໍ່? ຮອດບໍ່? 50 60. ກໍທຸບໄປເລີຍ ລາວຍັງໄປໄຫໄດ້ ໄຫລາວສູງ ຕັ້ງຢູ່ພູ ໄປກັບນ້ອງຕູ້. ເຮືອນເຂົາເຈົ້າທີ່ເປັນເອກະລັກແບບດັ້ງເດີມ ດັ້ງເດີມ. ອັນນີ້ເຂົາເຈົ້າຈະໄວ້ວັດຖຸອຸປະກອນຕ່າງໆ ເຂົາເຈົ້າຈະເອົາຫວາຍມາເຮັດ ບາງຄົນກໍເອົາຫວາຍ ຫວາຍກັບໄມ້ ໄມ້ໄລ້ ໄມ້ພຸ້ນເລີຍນີ້ເຂົາເອົາມາ. ມັນເປັນເຮືອນທີ່ສວດຊົງອອກແບບບູຮານທຸກຄົນ. ຂ້ອຍມາເຫັນແລ້ວຕິດໃຈນະ ເປັນເຮືອນຂອງນ້ອງຕູ້. ແລ້ວເຮືອນຫຼັງນີ້ຈະເປັນເຮືອນແຕ່ງຢູ່ຄົວກິນ ເອົາວັດຖຸອຸປະກອນໄປເລີຍ ໄວ້ຢູ່ນີ້ ແລະເຮືອນນ້ອງຕູ້ເພິ່ນຈະນອນຢູ່ຫັ້ນທຸກຄົນນະ. ເຮັດຫຍັງໂຕນີ້ ນົວບໍ່? ເຮັດຜາ ຜາເງາະ. ເຮັດຜາເງາະ. ໂອ້ ເຮັດຜາເງາະ ຜານີ້ປຶກ ພວກເຈົ້າເອີ້ນອັນໃດ? ເອີ້ນເປຣຍຄືກັນບໍ່? ເອີ້ນອານົວ. ອານົວ. ເປຣຍແມ່ນຜາຊື່ໆ. ໂອ້ ເປຣຍນີ້ແມ່ນຜາ. ອານົວນີ້ແມ່ນສຽມ. ອັນການແຕ່ງງານແຕ່ງດອງຢູ່ບ້ານເຜົ່າປະໂກະນີ້ແພງບໍ່ຄ່າດອງ? ກະໂຕໜຶ່ງງົວ. ໂງ່ເນາະ ມີໂງ່ເນາະ. ໂງ່ໂຕໜຶ່ງ. ງົວ ຄວາຍ. ອໍ ບາງເທື່ອກໍຄວາຍ. ບາງເທື່ອຄັນວ່າບໍ່ມີ ມັນບໍ່ມີ ກໍໝູ. ອໍ ຜູ້ມີນີ້ ຜູ້ມີໄດ້ມີ ມີອີ່ຫຼີກໍເອົາໝູເນາະ. ບັດນີ້ເປັນເງິນເດ້. ເປັນເງິນກະຕາມພໍ່ແມ່ເຂົາເວົ້າ. ອໍ ຕາມເຄີຍແຕ່ງກັນ. ເຄີຍແຕ່ງກະຊິເຫັນສອງໂຕງົວ ສອງໂຕຄວາຍ. ໂອ້ ໂງ່ສອງໂຕ ຄວາຍສອງໂຕ. ແມ່ນ. ອໍ ບັດນີ້ ຄັນວ່າບໍ່ມີກະຕາມອັນນັ້ນ ມີຕາມໄດ້ຢູ່ແຫຼະ. ຮອດບໍ່ 10 ລ້ານ ຮອດບໍ່ ປົງກັນ? ປະມານ 20. ປະມານ 20 ເນາະ. ແມ່ນ 20 ລ້ານ ໂງ່ໂຕໜຶ່ງ ຄວາຍໂຕໜຶ່ງ ດຽວນີ້ເນາະ. ແມ່ນ. ໂອ້ ອັນນີ້ຄືຄ່າດອງແບບຄ່າວໆ. ແມ່ນ. ແຕ່ບໍ່ຕາຍໂຕເນາະ ແຕ່ລະເຮືອນ ແຕ່ລະຄົນບໍ່ຄືກັນເນາະ. ມັນບໍ່ຄືນະ. ເອົາ ອ້າຍແຕ່ງເມເຈົ້າເທົ່າໃດ? ບໍ່ ແຕ່ງສອງໂຕງົວ. ສອງໂຕໂງ່ເລີຍ. ກັບໂງ່ໂຕໜຶ່ງໝູເຂົາມາກິນ. ອໍ ໂງ່ສອງໂຕ ໝູໂຕໜຶ່ງ. ເງິນເດ້? ເງິນມັນ 5 ລ້ານຕະກີ້. 5 ລ້ານ. ໄດ້ຈັກປີແລ້ວອ້າຍແຕ່ງງານມານີ້? ຂ້ອຍເອົາອັນປີ 2004. ປີ 2004. ແມ່ນ. ໂອ້ ຫຼາຍປີເຕີບແລ້ວເນາະ. ອໍ ໄດ້ອາໄກ່ຈັກຄົນແລ້ວ? ສີ່ຄົນ. ລູກເມຍເນາະ ໄດ້ສີ່ຄົນ. ໄດ້ລູກເຂີຍແລ້ວບໍ່? ຍັງ. ຍັງບໍ່ໄດ້. ມີແຕ່ຜູ້ຊາຍທັງເບິດ? ຜູ້ຍິງສອງ. ອໍ ບໍ່ ຜູ້ຍິງສາມ. ຜູ້ຍິງສາມ ຜູ້ຊາຍຜູ້ໜຶ່ງ. ແມ່ນ. ເປັນຜູ້ສາວແລ້ວ? ໂອ້ຍ ໃຫຍ່ເຕີບ. ໄປຫາເງິນບໍ່ ຫຼືຍັງຢູ່ບ້ານຢູ່? ຍັງເສຍຫຍ້າ. ອໍ ທາງເລີ? ທາງພຸ້ນ. ອໍ ລູກສາວໃຫຍ່ໝົດແລ້ວເນາະ? ໃຫຍ່ແລ້ວ ສ່ຳນ້ອງຕູ້ນີ້. ແມ່ນແລ້ວ. ສ່ຳກັນເລີຍ ເປັນຜູ້ສາວເບິດສາມ. ອ່ະ ໂອເຄທຸກຄົນເອີຍ ອັນນີ້ຄືມື້ນີ້ກະເປັນມື້ທີ່ໂຊກດີກໍວ່າແມ່ນນະ ເຮົາໄດ້ມາຮູ້ຈັກກັບນ້ອງສາວຊື່ຕູ້ນະ ອາຍຸ 19 ປີ ທີ່ອາໄສຢູ່ກັບພໍ່ກັບແມ່ກັບອ້າຍກັບເອື້ອຍໃພ້ ກະຄືເຮົາເຫັນແຫຼະ ເຮົາມາເບິ່ງກະສະພາບຄອບຄົວລາວກະອຸດົມສົມບູນຢູ່ນະ ແຕ່ວ່າເລື່ອງຖາມວ່າເຂົ້າກຸ້ມກິນບໍ່ ກໍມີກຸ້ມກິນນະ ເພາະວ່າເປັນຜູ້ຍິງໃນຊົນນະບົດນີ້ ເຂົາເຈົ້າ ໂດຍສະເພາະຄືຊົນເຜົ່າຕ່າງໆ ເຂົາເຈົ້າຄືທຸກຄົນໄດ້ເຫັນນະ ຄືຂ້ອຍໄປແຕ່ລະບ້ານແຕ່ລະຊົນເຜົ່ານີ້ ຈະມີແມ່ຮ້າງນີ້ຫຼາຍໄດ໋ ເປັນເລື່ອງແຕ່ເກີດແມ່ຮ້າງ ຄືທຸກຄົນໄດ້ເຫັນນະ ເພາະວ່າຊົນເຜົ່ານີ້ເປັນຊົນເຜົ່າທີ່ເອົາປຽບຜູ້ຍິງນະ ເວົ້າຂໍອະນຸຍາດເດີທຸກຄົນເດີ ຖ້າວ່າແຕະຕ້ອງກໍຂໍໂທດຂໍອະໄພນຳຫຼາຍໆ ເພາະວ່າຕາມຄວາມເປັນຈິງທຸກຄົນເລີຍນະ ຖ້າວ່າສ້າງຄອບຄົວໄປແລ້ວ ເອົາຜົວໄປແລ້ວ ເຂົາເຈົ້າ ຜູ້ຍິງທຸກຄົນຕ້ອງໄດ້ເມືອເຮືອນຜົວນະ ເມືອເຮືອນຜົວ ເມືອຢູ່ເຮືອນສາມີ. ຫຼັງຈາກເມືອແລ້ວ ຜູ້ບາງຄົນກໍຮັກແພງດຽວກັນ ເອົາມົກເອົາເຈີກັນ ຊ່ອຍເຫຼືອກັນ ແລ້ວກະຄອບຄົວກະຍືນໝັ້ນທຸກຄົນເອີຍ ໄດ້ຢູ່ນຳກັນຫຼາຍຟ້າຫຼາຍປີ. ຖ້າວ່າຄອບຄົວເລີ ມີຜູ້ໜຶ່ງຈະໄປ ຍັງມັກໃນການທ່ອງທ່ຽວຢູ່ ກະເຮັດໃຫ້ເກີດຝ່າຍຍິງນີ້ເກີດຄວາມມີພໍເຈີ ແລ້ວກະຢ່າຮ້າງກັນທຸກຄົນ ຄືເອື້ອຍລາວກະຢ່າຮ້າງກັນ ປະກັນເຂົ້າຄອບຄົວນະ ເມືອເຮືອນຜົວໄດ້ຫຼາຍຟ້າຫຼາຍປີ ແລະນ້ອງເພິ່ນນີ້ກໍໄມ່ໄດ້ເຮັດເລີຍ ແຕ່ວ່າລາວຍັງສາມາດອ່ານແຊັດທາງເຟສບຸກ ຫຼິ້ນອິນເຕີເນັດໄດ້ ສື່ສານໃນໂລກອິນເຕີເນັດໄດ້ຢູ່ທຸກຄົນ. ເອົາ ສຳລັບເລື່ອງເລົ່າມື້ນີ້ກະຂໍໂຈະສ່ຳນີ້ທຸກຄົນ ຢູ່ທີ່ ເມືອງສະໝຸຍ ແຂວງສາລະວັນ ເປັນດິນແດນລາວໃຕ້ທຸກຄົນ. ເປັນຄັ້ງແລກທີ່ໄດ້ຂ້ອຍໄດ້ມາສຶກສາຮຽນຮູ້ ແລ້ວກໍຕາມຕິດວິຖີຊີວິດຂອງບັນດາຊົນເຜົ່າ ຢູ່ທີ່ເຂົາເອີ້ນວ່າບ້ານແມວທຸກຄົນ. ຫ່າງຈາກເທດສະບານເມືອງມານີ້ກໍປະມານ 5 ກິໂລແມັດນະ ກໍເປັນບ້ານທີ່ມີຄວາມຈະເລີນ ມີຄວາມພັດທະນາ ມີການພັດທະນາຫຼາຍສິ່ງຫຼາຍຢ່າງນະ. ເອົາ ແຕ່ວ່າເຮືອນແບບດັ້ງເດີມຍັງຫຼາຍ. ສຳລັບວິດີໂອນີ້ຂໍໂຈະສ່ຳນີ້ທຸກຄົນເລີຍ ເອົາໄວ້ພົບກັນໃໝ່ໃນວິດີໂອຕໍ່ໄປ.